າຍດີ, ນ້ອງມີຊື່ວ່ານາງ ຈຸດຕາ ຈະນັງສີ ພະຍາບານຊາຍກົງປີ 2 ຊິມາສາທິດການສອນອາໂຈຂອງພໍ່ຄຳສີ ອາຍຸ 45 ປີ ຢູ່ບ້ານພູມ່ວງ. ລາວມີອາການຖ່າຍບໍ່ອອກ 3 ອາທິດແລ້ວ, ເຮົາຈະມາສອນອາໂຈໃຫ້ລາວເນາະ ເພື່ອໃຫ້ລາວໄດ້ສະດວກສະບາຍຂຶ້ນ. ກ່ອນອື່ນໝົດເຮົາຈະມາໃສ່ແມສກ່ອນເນາະ ແລ້ວກໍເຂົ້າໄປທັກທາຍຄົນເຈັບ. ສະບາຍດີພໍ່ຄຳສີບໍ່ເດ້? ແມ່ນພໍ່ຄຳສີອາຍຸ 45 ປີບໍ່ເດ້? ລູກເປັນພະຍາບານສາຍກົງເດີ ຈະມາສອນອາໂຈໃຫ້ພໍ່. ພໍ່ມີອາການອືດທ້ອງບໍ່ ຫຼືວ່າເຈັບທ້ອງບໍ່? ພໍ່ຖ່າຍບໍ່ອອກເນາະ. ອໍ ດຽວຈະມາສອນອາໂຈໃຫ້ພໍ່ເດີ. ຂໍອະນຸຍາດເດີພໍ່ເດີ ດຽວເຮົາຈະມາຮອງເພື່ອບໍ່ໃຫ້ມັນເປື້ອນເນາະ. ຂໍອະນຸຍາດພໍ່ເດີ. ເຮົາຈະມາລ້າງເຈວເນາະ ໂດຍວິທີເຮົາມີເຈວ ແລ້ວເຮົາຈັ່ງໃສ່ຊຸບມື. ນີ້ເນາະ ຄືຢາທີ່ຈະສອນເນາະ ເຮົາຈະມາເຊັດກ່ອນ. ເຮົາກໍຈະມາຕຽມ ເຮົາຈະບີບເຈວໃສ່ນີ້ໄວ້ເນາະ. ມັນຫຼຸດ ເຮົາກໍຈະສຽບໃສ່ຄືນເນາະ ໃນກໍລະນີທີ່ເຮົາຕຽມເດ້. ຂໍອະນຸຍາດເດີ ກ່ອນທີ່ເຮົາຈະສອນ ເຮົາກໍຈະມາເຊັດກ່ອນເນາະ. ເຮົາກໍຈະເອົາເຈວທີ່ເຮົາບີບໄວ້ມາເຊັດ. ເຮົາກໍຈະມາປິດເນາະ ປິດວາວ ປິດໄປກ່ອນເນາະ ປິດວາວໄປກ່ອນ ເຮົາຈະມາໃສ່ນ້ຳເກືອ 1000 ມິນລີລິດ ຂອງລົງໄປນີ້ເນາະ. ເຮົາກໍຈະມາບິດເບິ່ງ ເຊັດໃສ່ເຈວເພື່ອ ເຮົາ ງປິດປຶ້ງນ້ຳວາວ. ຄັນມີນ້ຳອອກແລ້ວກະປິດໄວ້ຄືນເນາະ ແລ້ວກະເຊັດກົ້ນອີກເທື່ອ ເພື່ອທຳຄວາມສະອາດກ່ອນຈະສວນເນາະ. ກ່ອນທີ່ເຮົາຈະສວນ ເຮົາກໍເອົາຖ້ວຍຕຳໝາກຖົ່ວນີ້ມາຮອງໄວ້ກ່ອນເນາະ ແລ້ວເຮົາກໍເອົາມື ນິ້ວໂປ້ງກັບນິ້ວຊີ້ນີ້ຕີກົ້ນເນາະ ແລ້ວເຮົາກໍສຽບເຂົ້າໄປ. ໃນກໍລະນີທີ່ເປັນເດັກນ້ອຍກໍ 2 ຫາ 5 ຊັງຕີແມັດເນາະ, ຄັນເປັນຄົນໃຫຍ່ກໍ 5 ຫາ 7 ຊັງຕີແມັດ. ເຮົາກໍຈະປ່ອຍນ້ຳເກືອເຂົ້າໄປໜ້ອຍເນາະ. ເຮົາກໍຈະບອກລາວວ່າ ໃນກໍລະນີທີ່ລາວປວດຖ່າຍນະ ເຮົາກໍໃຫ້ລາວຍົກໄປກ່ອນ ຄ່ອຍພາໃຫ້ລາວຖ່າຍ. ເຮົາໃສ່ໄປແລ້ວເນາະ. ລາວປວດແຮງ ລາວອົດບໍ່ໄຫວ ເຮົາກໍບອກລາວຍົກໄວ້ເນາະ ແລ້ວເຮົາກໍຖອດອອກ. ແລ້ວຈຸກໄປໃຫ້ລາວນີ້ກ່ອນເນາະ. ເຮົາເອົາຊ້ຳຕົວມາ ແມ່ນ ເອົາໝ້ຽງເນາະ ເຂົ້າຜິດ ໝ້ຽງ ເຮົາກໍຈະມາເບິ່ງມຸມກວດເນາະແຫຼະ. ໃຫ້ລາວນອນຫງາຍເນາະ ໃຫ້ຊັນຫົວເຂົ່າຂຶ້ນ ແລ້ວເຮົາກໍເອົາກົ້ນເຮົາມາໃສ່ເນາະ ສູ່ເຂົ້າ. ແມ່ກໍເອົາໃຫ້ລາວຖ່າຍເລີຍເນາະ ເຮົາກໍເອົາຖ່າຍເລີຍເດີພໍ່ເດີ ຖ່າຍສະບາຍເລີຍ. ລາວຖ່າຍແລ້ວແຫຼະເນາະ ເຮົາກໍຈະມາເຊັດກົ້ນເນາະ ເຮົາຈະເຊັດຂຶ້ນມາເທິງເນາະ. ການສວນຖ່າຍຂອງພໍ່ຄຳສີກໍເບິດພຽງເທົ່ານີ້ເນາະ.